ໃນວັນທີ 19 ມິຖຸນາ 2019 ນີ້, ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມຄະນະນຳຈາກກະຊວງ ຈາກແຂວງຈຳປາສັກ ລົງພົບປະຢ້ຽມຢາມພໍ່ແມ່ປະຊາຊົນບ້ານນາພູຄຳ ເມືອງຊະນະສົມບູນ ແຂວງຈຳປາສັກ ທີ່ໄດ້ຮັບຜົນກະທົບຈາກໄຟໄໝ້ເຮືອນ ໃນໄລຍະເດືອນເມສາທີ່ຜ່ານມາ ຈຳນວນ 21 ຫຼັງຄາເຮືອນ, 22 ຄອບຄົວ ທີ່ໄດ້ຮັບຜົນກະທົບ. ໂອກາດນີ້ ທ່ານຮອງນາຍົກລັດຖະມົນຕີ ພ້ອມຄະນະ ກໍໄດ້ຖືກຕ້ອນຮັບຢ່າງອົບອຸ່ນຈາກທ່ານ ສອນສະຫວັນ ສີວິໄລ ເຈົ້າເມືອງເມືອງຊະນະສົມບູນ ພ້ອມຮັບຟັງການລາຍງານສະພາບທີ່ຕັ້ງຈຸດພິເສດ ແລະ ສະພາບການເກີດເຫດໄຟໄໝ້ໂດຍສັງເຂບ ຈາກທ່ານນາຍບ້ານບ້ານນາພູຄຳ ເຊິ່ງທົ່ວບ້ານມີ 185 ຄອບຄົວ, ມີ 158 ຫຼັງຄາເຮືອນ, ມີພົນລະເມືອງທັງໝົດ 896 ຄົນ, ຍິງ 427 ຄົນ. ຄອບຄົວທີ່ໄດ້ຮັບຜົນກະທົບໄຟໄໝ້ໃນວັນທີ 14 ເມສາຜ່ານມາ ແມ່ນມີ 22 ຄອບຄົວ, 21 ຫຼັງຄາເຮືອນ, ມູນຄ່າການເສຍຫາຍ 2 ຕື້ 841 ລ້ານກວ່າກີບ. ປະຊາຊົນພາຍໃນບ້ານແມ່ນຖືເອົາອາຊີບເຮັດນາເປັນຕົ້ນຕໍ ແລະ ລ້ຽງສັດເປັນອາຊີບສຳຮອງ. ພ້ອມກັນນີ້, ທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ມີຄຳເຫັນຕໍ່ຜູ້ທີ່ໄດ້ຮັບຜົນກະທົບ ແລະ ພໍ່ແມ່ປະຊາຊົນພາຍໃນບ້ານນາພູຄຳ, ເຊິ່ງກ່ອນອື່ນໝົດ ທ່ານກໍໄດ້ກ່າວຄວາມຢ້ຽມຢາມຖາມຂ່າວ, ສະແດງຄວາມເສຍໃຈ ແລະ ເຫັນໃຈຕໍ່ເຫດການດັ່ງກ່າວທີ່ເກີດຂຶ້ນກັບພໍ່ແມ່ປະຊາຊົນໃນຄັ້ງນີ້. ຂໍໃຫ້ທຸກຄົນຈົ່ງເຂັ້ມແຂງອົດທົນ, ເພາະພັກລັດເຮົາກໍບໍ່ໄດ້ນິ່ງນອນໃຈ, ຍາມໃດກໍເປັນຫ່ວງເປັນໃຍ ແລະ ລະດົມທຸກພາກສ່ວນໃນສັງຄົມຊ່ວຍເຫຼືອບັນເທົາທຸກຂອງພໍ່ແມ່ປະຊາຊົນ, ເຖິງວ່າຈະບໍ່ໄດ້ຕາມຄວາມຕ້ອງການຂອງທຸກຄົນກໍຕາມ, ແຕ່ໃຫ້ທຸກຄົນເຊື່ອໝັ້ນຕໍ່ຄວາມເປັນຫ່ວງເປັນໃຍຂອງພັກລັດ. ຈາກນັ້ນ, ທ່ານຮອງນາຍົກລັດຖະມົນຕີ ເນັ້ນໃຫ້ອຳນາດການປົກຄອງເມືອງ ແລະ ບ້ານ ຈົ່ງສືບຕໍ່ຊຸກຍູ້ພໍ່ແມ່ປະຊາຊົນໃຫ້ທຳການຜະລິດຢ່າງແຂງແຮງຕາມທ່າແຮງບົ່ມຊ້ອນຂອງບ້ານ ໃຫ້ມີຄວາມແຂງແຮງກວ່າເກົ່າ, ຕ້ອງຊອກທຸກເງື່ອນໄຂເພື່ອແນໃສ່ເຮັດໃຫ້ພໍ່ແມ່ປະຊາຊົນມີລາຍຮັບເພີ່ມຂຶ້ນ, ຟື້ນຟູຊີວິດການເປັນຢູ່ຂອງເຈົ້າຂອງໃຫ້ດີຂຶ້ນເລື້ອຍໆ. ໂອກາດດັ່ງກ່າວ, ທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ມອບເງິນຈຳນວນ 230 ລ້ານກີບ ທີ່ລະດົມຈາກພາກສ່ວນທຸລະກິດ, ຈາກກະຊວງ, ອົງການຕ່າງໆ ແລະ ທະນາຄານການຄ້າຕ່າງປະເທດສາຂາແຂວງຈຳປາສັກ 17 ລ້ານ, ລວມມູນຄ່າທັງໝົດ 147 ລ້ານກີບ. ຈາກນັ້ນໃນຕອນບ່າຍຂອງວັນດຽວກັນ, ທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມຄະນະ ກໍໄດ້ລົງຕິດຕາມການກໍ່ສ້າງເຂື່ອນໄຟຟ້າດອນສະໂຮງເມືອງໂຂງ. ໃນໂອກາດດັ່ງກ່າວ, ທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ຮັບຟັງການລາຍງານຄວາມຄືບໜ້າຂອງການສ້າງເຂື່ອນໄຟຟ້າດັ່ງກ່າວ ໃນໄລຍະທີ່ຜ່ານມາ. ມາຮອດປັດຈຸບັນແມ່ນສາມາດສ້າງໄດ້ສຳເລັດແລ້ວ 95 ສ່ວນຮ້ອຍ. ຄາດວ່າການກໍ່ສ້າງແມ່ນຈະໃຫ້ສຳເລັດຕາມຄາດໝາຍຂອງໂຄງການ.